ນີ້ກໍທາງພະອາຈານຄອນ ເພິ່ນກໍນຳພາທາງ ເປີດໄຟຂຽວໃຫ້. ໂອ້ ຖືວ່າເປັນການດີ ເປັນການດີທີ່ເປີດໄຟຂຽວນຳພາມາບ້ານນາກະທາງ. ນີ້ຊາວບ້ານນາກະທາງຜູ້ມີບຸນ ງານປະຕິບັດທຳຄືນສຸດທ້າຍຢູ່ໜອງຜຳ ພາກັນໄປເດີ. ເປັນປີທຳອິດ ປີທຳອິດເລີຍຈັດມື້ນີ້. ໂອ້ ຫຼາຍຢູ່. ໂອ້ ດີໃຈນຳເດີແມ່ຍ່າເດີ. ຂອງເວົ້າວ່າ 10 ປັດໄຈນະໃສ່ຝາເດີ ເຂົ້າພວກໃສ່ໃນບາດ. ເວົ້າວ່າ 10 ອົງ ໃສ່ໃນບາດນະວ່າ. ບໍ່ເປັນຫຍັງແມ່ຍ່າ. ຂະໜົມມັນໃສ່ຝາ. ບໍ່ເປັນຫຍັງແມ່ຍ່າ ໄດ້ບຸນຫຼາຍ ໄດ້ບຸນຫຼາຍ.